ບໍ່ນົງ ທາງພໍ່ວ່າ 6 ລ້ານ ແຕ່ບໍ່ຮູ້ວ່າພໍ່ຊິຂຶ້ນລາຄາບໍ່ມື້ນີ້. ລາຄາເດີມບໍ່ພໍ່ມື້ນີ້? ເດີມມັນແລ້ວ 6 ລ້ານເນາະ. ໂດຍ ໂດຍ ຂຶ້ນລາຄາຂ້ອຍກໍ ຖອຍກັບລົດແລ້ວເມືອເລີຍ. FC ເພິ່ນກໍ ສິບເທົ່າໃດ? 14 4 ແມັດ 16 ເນາະ. 14 ບໍ່? ແນ່ ຖືກ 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 14 ແມັດ. ໂຕນີ້ກໍ 15 ເບິ່ງນີ້ 15 ວ່າຊັ້ນ. ເອົາ ຊິເປະບໍ່ບາດນີ້? ເອົາໃສ່ຫຼັກຕົວນີ້ເນາະ. ແມ່ນ ໃສ່ຫຼັກແດນເລີຍ ເນາະ. ແມ່ນ. 14 ຄືກັນບໍ່? ພໍດີບໍ່? 4 ແມັດ 80 14 ແມັດ 80 14 14 ກວ່າ 14 ກວ່າອີກນີ້ເນາະ. ທີນີ້ກໍ ເທົ່ານັ້ນແຫຼະ ນັ້ນແຫຼະ ເອີ ນີ້ ຫາກໍໄດ້ 10 ເນາະ ເມື່ອກີ້ເນາະ. ແມ່ນ 10 ນີ້ເອົາຕົວແດງໆໂລດນະ. 10 ເທົ່າໃດວະ? 100 ແມັດ 140 ແມັດ 20 ແມັດ 40 50 50 ເທົ່າໃດວະກີ້ນີ້ 16 ເອີ 10 ເນາະ. 10 11 11 ແມັດ 11 ແມັດ 50 ແມ່ນ ເນາະ. ໂດຍ 11 ແມັດ 50 16 17 ວ່າ ແມັດ 90 ແມ່ນ 2 ແມັດຫັ້ນ. ມັນເທົ່າໃດວະກີ້ນີ້? 15 ນີ້ 15 ນີ້ ມານີ້ 16 ແມັດກັບອີກອັນ 90 ເຊັນ. ເອົາອີກໜ້ອຍໜຶ່ງ ອີກ 10 ກໍຖືກຕ້ອງ. ເອີ ເປັນ 17 ເນາະ. ແມ່ນ ເກືອບ 17 ເອີ ເກືອບ. ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ບໍ່ພົບບໍ່ພໍ້ກັນຄືເກົ່າແລ້ວ ພີ່ນ້ອງເນາະ. ມື້ຕອນນີ້ກະເປັນມື້ຊື້ດິນເນາະ ພີ່ນ້ອງ ດິນດອນຕອນຫຍ້າຂອງທາງເອື້ອຍນວນ ພີ່ນ້ອງເນາະ. ກະມາພົບພໍ້ກັນຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ກະມານຳກັນສອງຄົນຄືເກົ່າເດີ ພີ່ນ້ອງເດີເນາະ. ນີ້ແຫຼະເປັນດິນໂຕທີ່ທາງບ່າວສາລີລົງຄລິບໄປມື້ເຊົ້ານີ້ແຫຼະ ພີ່ນ້ອງເອີຍເນາະ. ຕອນນີ້ກະມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ແຕ່ວ່າບໍ່ຮູ້ວ່າເລື່ອງລາຄົງລາຄາເພິ່ນຊິຂຶ້ນອີກບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ລໍຕິດຕາມນຳກັນ ພີ່ນ້ອງເອີຍເນາະ. ຫຼືວ່າພື້ນທີ່ຊິຫຍັບລົງ ຫຼືວ່າພື້ນທີ່ຊິກວ້າງອອກ ຫຼືວ່າເງິນຊິເພີ່ມຂຶ້ນ ພີ່ນ້ອງເອີຍເນາະ. ລໍນຳກັນ ພີ່ນ້ອງເອີຍ ເພາະວ່າຕອນນີ້ເຮົາກະມາຮອດແລ້ວ ພີ່ນ້ອງເອີຍເນາະ. ຕອນນີ້ທາງໃນວົງໃນບ້ານເພິ່ນກະມາຖ້າຕັ້ງແຕ່ເຊົ້າພຸ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າເຮົາກະ ມື້ເຊົ້ານີ້ກະທາງບ່າວແສນເພິ່ນກະໄດ້ເຂົ້າໄປປ່ຽນລິນ ປ່ຽນລິນລົດ ພີ່ນ້ອງເອີຍເນາະ. ເພາະວ່າເຖິງກຳນົດແລ້ວ ພີ່ນ້ອງເອີຍເນາະ. ເພາະວ່າຊິຝືນຕໍ່ໄປມັນກະຊິສ່ຽງໆກັບລົດແດ່ ພີ່ນ້ອງເອີຍເນາະ. ກະເລີຍເຂົ້າໄປປ່ຽນລິນກ່ອນ. ພໍດີຮອດຕອນ ເຮົາກະພໍດີເຮົານັດໄວ້ຕອນບ່າຍແຫຼະ ພີ່ນ້ອງເນາະ. ເພາະວ່າເຮົາກະກະໄວ້ແລ້ວເນາະ ເພາະວ່າທີ່ ອັນຕອນມາເຮົາກະຊິຮອດປະມານທ່ຽງໆ ຕອນນີ້ກະທ່ຽງແລ້ວ ພີ່ນ້ອງເນາະ. ແຕ່ວ່າເຮົາກະຟ້າວມາຢູ່ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເນາະ ເວົ້າຫຼາຍກະຊິຍືດຍາວພໍສົມຄວນເນາະ. ດຽວຊິເຂົ້າໄປເບິ່ງທີ່ດິນກັນເລີຍ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະມາຮອດຈອດເຖິງ ພີ່ນ້ອງເອີຍເນາະ. ຕອນນີ້ກະຢູ່ດິນແປງໃໝ່ເນາະ ພີ່ນ້ອງເນາະ ຂອງທາງເອື້ອຍນວນຄືເກົ່າ ພີ່ນ້ອງເອີຍເນາະ. ທາງບ່າວສາລີຮູ້ສຶກວ່າມັນ ດິນນີ້ຊິຫຍັບເຂົ້າອີກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ວ່ານີ້ຢູ່ນີ້ ພີ່ນ້ອງເອີຍເນາະ ພຸ້ນແຫຼະ ພີ່ນ້ອງເອີຍເນາະ ເກືອບພຸ້ນແຫຼະ ວ່ານີ້ ແຕ່ຜົມຫຍັບຫຼັກເຂົ້າມາອີກໜ້ອຍໜຶ່ງ. ດຽວຊິຖາມຕື່ມ ພີ່ນ້ອງເອີຍເນາະ. ໂຕ ນ້ອງເອີຍເນາະ ຕອນນີ້ກະຕອນເຊົ້າ ພີ່ນ້ອງ ຄຶ້ມຟ້າຄຶ້ມຝົນ ຄືຝົນຊິຕົກນີ້ແຫຼະ ພີ່ນ້ອງເອີຍເນາະ. ປາດໂທ້ ແຕ່ກະຍັງ ຍ້າຍໄປ ເພາະວ່າຢູ່ທີ່ເກົ່າ ວ່ານີ້ວ່າຄືເກົ່າ ບໍ່ແມ່ນດອກ ວ່ານີ້ມັນຢູ່ ເດັກນ້ອຍຄືເຮັດມັນ ຜູ້ໃຫຍ່ມັນບໍ່ເຮັດດອກ. ເບິ່ງໃນກ້ອງເຮົາເຫັນ ແທກໃໝ່ກໍໄດ້ ເພາະວ່າເຮົາສັກຫຼັກມັນຊື່ເນາະ. ເອົາຈັ່ງໃດຂ້ອຍກໍຊິລໍມາ ຫາກໍມາຄືກັນ. ສະບາຍດີເດີເນາະ ສະບາຍດີ ສະບາຍດີ. ມີແຕ່ຖ້າທາງໃນບ້ານກັບເຈົ້າຂອງກິນກ່ອນເນາະ. ເດັກນ້ອຍເຂົາຊິເດຢາກເຂົ້າຝາກໃຫ້. ດຽວຊິແທກເບິ່ງກ່ອນພີ່ນ້ອງເອີຍ. ເພິ່ນກໍມີແມັດມີຫຍັງມາຢູ່ລະວ່າບໍ່? ບໍ່ມີເດ້. ບໍ່ມີເລີຍ. ແມັດ ເອົາເຊືອກເອົາຫຍັງແຫຼະ. ເອົາແມັດ ກໍມີຢູ່ເຊືອກ ບໍ່ແຊນເຊືອກ ເຊືອກກັບອັນແມັດ ແມັດກັບແມັດນີ້ເຮົານີ້ແຫຼະ. ແມ່ນຫາ ແມັດອັນໃຫ້ມາ 5 ແມັດນີ້ແຫຼະ ໄດ້ຕໍ່ເອົາເນາະ. ຈັ່ງຮູ້ວ່າຈັກແມັດຈັກແມັດເນາະ. ສະຫຼຸບແລ້ວກໍ ແມັດແທກຕົວນັ້ນບໍ່? ເອີ ລວງຕີກໍໄດ້. ເອີ ແມັດແທກທາງແຕ່ລະຂ້າງຫັ້ນແຫຼະ. ເບິ່ງ ເຮົາຊິເຮັດເບິ່ງ. ຮະ? ເຮົາຊິເຮັດເບິ່ງ. ເອີ ເຮັດ ໂດຍ ໂດຍ. ເຮັດເບິ່ງຢູ່ ເຮັດແບບໃດ? ໄປພຸ້ນບໍ່? ໂດຍ ໂດຍ. ເຮົາຕຽມຫຼັກໄວ້ເລີຍເນາະ. ມີແຕ່ອັນ ຂຶງເຊືອກກ່ອນ ຂຶງເຊືອກແລ້ວກໍຈະຮູ້ວ່າຈັກແມັດ ຫຼືວ່າຊິແທກເອົາຊິບໍ່? ຫຼືວ່າກັນບໍ່ ໃຫ້ ຊິກະໂຍກເອົາບໍ່? ເອີຍ ຮອດໄທ ຮອດໄທ. ພຸ້ນແຫຼະ ມື້ວານນີ້ຮອດພີ້ແລ້ວ ວານນີ້. ເພາະວ່າເຫັນຮອຍລົດໄຖຢຽບໄປແລ້ວນະ. ເຈົ້າຂອງລາວມາ ເພິ່ນຊິຮູ້ຢູ່ດອກ. ໃຫ້ລາວມາ ເຈົ້າຂອງລາວມາໃຫ້ກິນ. ວ່າອັນນີ້ມັນຢູ່ແທກອັນໃດ ໄປໄນ ໄປໃຫ້ ໄປໄນ ຕັດອັນນີ້. ບໍ່ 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 ມີແຕ່ແຖວນີ້ແຫຼະນີ້. ນ້ອງເພິ່ນນະ ເພິ່ນນະ ເອີ ແຖວນັ້ນ ໂອ້ ມັນບໍ່ເຫັນເນາະ. ບໍ່ ມັນບໍ່ເຫັນ ມັນບໍ່ເຫັນຈຸດດອກເນາະ. ເຫັນດອກ ຢ້ານເດັກນ້ອຍລົດກະເຫັນຮອຍລົດຢູ່. ເປັນມື້ຕຽມພີ່ນ້ອງເນາະ ຊື້ດົງຊື້ດິນ. ທາງໃນບ້ານເພິ່ນກໍຍັງໄປກິນເຂົ້າກ່ອນວ່າຊັ້ນພີ່ນ້ອງເອີຍເນາະ ເພິ່ນຈະໄດ້ມາ ຄືວ່າຄິດທາງພໍ່ເພິ່ນເປັນນາຍບ້ານພີ່ນ້ອງເອີຍ. ໂດຍ ວານນີ້ກໍເບິ່ງເຂດຂອບເຂດນະພີ່ນ້ອງເນາະ ແຕ່ວ່າສຸດຫຼັກຮົ້ວພຸ້ນວ່າຊັ້ນພີ່ນ້ອງເອີຍເນາະ. ສຸດແລ້ວດຶງນິ່ງມາພີ້ ນິ່ງມານີ້ພີ່ນ້ອງເອີຍ. ແຖວນັ້ນແຫຼະ ບໍ່ແສນເອີຍ ແຖວເຈົ້າຫັ້ນແຫຼະ. ນີ້ຫຼັກ ຄືເຫັນຮອຍ ເປັນຮອຍລົດໄຖບໍ່ທຽນ. ເອີ ອາກາດເລີຍມີຊ່ວງຕະຍາເລີຍ ເລີຍຈູຕິ ຈະເປັນເລີຍຈູນີ້ ບໍ່ເຫັນນະ ກັນເຫັນກໍຈື່ຄືກັນແລ້ວ. ຫາໝອກພີ່ນ້ອງເອີຍ. ບໍ່ ໃຫ້ລາວມາ ໃຫ້ລາວມາກະເອົາອີກ ເຈົ້າຂອງທີ່ເພິ່ນ. ຢ້ານ ໂດຍ ອັນເຈົ້າຂອງດິນນັ້ນມາ ອັນນັ້ນປັກບ້ານໃໝ່. ແຕ່ວ່າໝ່ອງນີ້ມັນຢາກແຄບຢູ່ ເພິ່ນຫຍັບເຂົ້າໄປອີກ. ປະເພດຜູ້ໜຸ່ມເອງນະ. ເອີ ຢູ່ນີ້ ນີ້ ນີ້ ວ່າເລີຍນະ ເຊີນກັນໄປຢູ່ນີ້ ວ່າເລີຍນະ. ມາເອົາໄປຈິລໍໄດ້ບໍ່? ເອົາ ໂອ້ຍ ຍັງກ່ອນເລີຍ. ເປັນໄດ້ກິນບໍ່ເປັນ? ກິນເປັນຢູ່ ເອົາໄວ້ ເອົາໄວ້ ເອົາໄວ້ຂົວພິຊາ. ຢາກຂາຍ ຢາກຂາຍ ບໍ່ທັນນີ້ ບໍ່ມີເງິນຊື້ຕິບາດນີ້. ໂອ້ຍ ຈູດເຈາະເດີ ຄັນເຮີມແຈງຈູດເດີ. ປະມານຈັກແມັດເນາະ? ຄັນຮອດຮົ້ວໂຕນີ້ບໍ່? ຮອດຮົ້ວໂຕນີ້ບໍ່? ເດ້ ໂດຍ ຮອດເສົາໄຟວ່າຊັ້ນ ກະຊິຂອບເຂດໃນຮົ້ວເທົ່ານີ້ແຫຼະ. ມັນຢາກຮົ້ວເລີຍເນາະ. ຮອດເສົາໄຟບໍ່? ນີ້ນະ ຄືມີອັນຫຼັກເພິ່ນສຽບຢູ່ອັນໜຶ່ງນີ້ນະ ຈະຮອດກົກຍົມນີ້ເດ້ນີ້ແມ່ນບໍ່? ນີ້ເພິ່ນສຽບນີ້ ກ່ຽວວ່າຊິເດ້. ເດ້ ມີຫຼັກແຫຼນຢູ່ນະ ນີ້ນະ ຫຼັກແຫຼນນີ້. ນີ້ ມັນມີຫຼັກແດງ ຮອດຫຼັກແດງຕົວນັ້ນແຫຼະ. ນີ້ແມ່ນບໍ່ນີ້? ເອີ ເດ້ ເດ້. ອໍ ມັນສຽງເຂົ້າມານີ້ເນາະ. ແມ່ນ ມັນສຽງເຂົ້າມານີ້ບໍ່? ແລ້ວກໍມາ ບໍ່ ຢ່າມັນຂຽບແຕ່ຫົວມັນນີ້ຈັກບໍ່ ສຽງບໍ່? ຈັກກະສຽງມາຫຼັກຕົວນີ້ຈັກບໍ່? ໄຂ່ຕົວນີ້ບໍ່? ແມ່ນເອົາໄຂ່ຕົວນີ້ບໍ່? ເອີ ມີຫົວນ້ຳເດ້. ບໍ່ ບໍ່ແມ່ນຫຼັກຕົວນັ້ນ ໄຂ່ຕົວນີ້ ນີ້ໄຂ່ຕົວນີ້ ມາແຕ່ພຸ້ນ. ບໍ່ແມ່ນຫຼັກຕົວນັ້ນ ໄຂ່ບໍ່ແມ່ນບໍ່? ເອີ ຕ້ອງຖາມເຈົ້າເພິ່ນຜູ້ໃດນີ້ ໃດລາວນີ້ ນີ້ ທາງອັນພໍ່ລາວນີ້ນະນີ້. ໂດຍ ສະບາຍດີພໍ່ ສະບາຍດີເດີເນາະ ສະບາຍດີ ສະບາຍດີ ທາງບໍ່ນົງພີ່ນ້ອງເອີຍ. ໃສ ໝ່ອງໃດບາດນີ້? ວ່າໃຫ້ຫຍັບຕື່ມ ຫຍັບເຂົ້າອີກ ຍາກທາງລົດເພິ່ນນະ ຊິເຂົ້າໄປນັ້ນແຫຼະ ເອົາວ່າລົງດອກ ຫຍັບເຂົ້າມັນກໍຫອມອີກແລ້ວບາດນີ້ເນາະ. ໜ້ອຍໜຶ່ງນະ ບໍ່ຫຼາຍດອກ ໜ້ອຍໜຶ່ງ ໃຫ້ຂຶ້ນນະ ບໍ່ ໃຫ້ລົດເຂົ້າໄປ ບໍ່ ລົດກະມັນເຮົາທຽວທາງໂຄ້ງເອົາກໍໄດ້. ບໍ່ ຄັນຫຍັບທາງນັ້ນອອກນີ້ ຈັ່ງຖືກ ຫຍັບທາງນັ້ນເຂົ້າ ຫຍັບທາງນັ້ນອອກນີ້ ນີ້ນະ ແມ່ນ ແມ່ນ ກວ້າງ ທາງນັ້ນມັນຫອມ ນີ້ນະ ເຮັດສຽງວ່າຊີ້ເນາະ ເຮັດສຽງວ່າຊີ້ ໄດ້ຄືກັນ ທາງນັ້ນຫອມທາງນີ້ ກວ້າງທາງນີ້ກໍໄດ້ຄືກັນ ໂດຍ ໂດຍ ໂດຍ. ອໍ ເຮົາກໍໄປເຂົ້າຫັ້ນ ມັນກໍ ແລ້ວໃສ່ກົກຍົມຕົວນັ້ນວ່າ ນັ້ນ ບາດນີ້ຕອກແນ່ນໆ ເດີ ຫຼັກ ເອົາ ດຽວເອົານີ້ໄປເຊືອກນີ້ ຕໍ່ຈຸດໃໝ່ ຕໍ່ຈຸດໃໝ່ ນີ້ເອົາເຊືອກນິ່ງບໍ່? ຊິເບິ່ງຂອບມັນນະ ເອົາເຊືອກຄຶງມາແລ້ວຈັ່ງຮູ້ເສັ້ນມັນຫຍັງ ມັນຈັ່ງຮູ້ ເຮົາກໍຈັ່ງແທກແມ່ນນຳຫຼັງບາດນີ້ ອາດຈະໄດ້ຮູ້ວ່າ ເຂດຈຸດນີ້ຈັກແມັດ ຈັກແມັດຫັ້ນນະ. ລາຄານີ້ເທົ່າໃດ? ລາຄາເພິ່ນວ່າ 6 ລ້ານບໍ່ນົງ? ໂອ້ ທາງພໍ່ເພິ່ນວ່າ 6 ລ້ານ ແຕ່ບໍ່ຮູ້ວ່າພໍ່ຊິຂຶ້ນລາຄາບໍ່ມື້ນີ້? ລາຄາເດີມບໍ່ພໍ່ມື້ນີ້? ເດີມມັນແລ້ວ 6 ລ້ານເນາະ. ໂດຍ ໂດຍ ຂຶ້ນລາຄາຂ້ອຍກໍ ຖອຍກັບລົດແລ້ວເມືອແລ້ວ. FC ເພິ່ນກໍວ່າ ໂອ້ຍ ພໍ່ເພິ່ນໃຈດີຢູ່ວ່າຊັ້ນ ມີແບ່ງໃຫ້ພີ່ນ້ອງເອີຍເນາະ. ເວົ້າບໍ່ຊັດຈະເລີຍເນາະ ເພິ່ນເວົ້ານີ້ເນາະ. ໂດຍ ພໍ່ແມ່ນແລ້ວ. ເອົາເຊືອກດຶງມາ. ສະບາຍດີເດີທາງບໍ່ນົງ. ໂດຍເນາະ ສະບາຍດີ. ມາ ໂດຍ ພໍ່ມັດໃສ່ຫຼັກນີ້ກະ ແລ້ວກໍຄຶກມາເລີຍ. ຕອກລົງອີກບໍ່? ຕອກແໜ້ນໆ ເນາະ ເປັນຫຍັງ ດຶງອ້ອມເລີຍ ອ້ອມ. ເຂົາແທກຂຸດເບິ່ງກ່ອນ ຫຼັກເຂົາຟັງ. ກໍເລີຍຈະຂຸດ ຕອກກ່ອນ ຕອກກ່ອນເອື້ອຍ ຕອກກ່ອນ ຫາໄມ້ມາຕອກ. ໄມ້ນີ້ ເອົາໄມ້ພູເຂົາ ເອົາໄມ້ມາຕອກນີ້ເຊືອກ ຈະໄດ້ຮູ້ວ່າ ຕະປູ ກະຈີວິດຕະປູ ມັນຂອງ ຕອນນີ້ເອົາວຽກ 15 ແມັດ ໃຊ້ບັດຄືຂອງວັດນີ້ ປົດຕົວນີ້ກ່ອນ ປົດຕົວນີ້ ປົດກ່ອນ. ກໍມັນບໍ່ຖືກທາງບໍ່? ແຕ່ວ່ານັ້ນພື້ນ ມັນອອກບໍ່ຖືກນັ້ນ ອອກບໍ່ຖືກໃນມັນບໍ່? ເບິ່ງແລ້ວບັດນີ້ ມັນພື້ນກ່ອນເນາະ ພື້ນອອກກ່ອນ. ກຳລັງມັດເປັນ ຖືວ່າ ຄືວ່າຄືເກົ່າບໍ່? ທາງລັດ ຂະໜາດລັດຍັງບໍ່ທັນ. ພໍດີແລ້ວນີ້ ຫາກັນໄປກໍມາຮອດ ໄປກໍມາຮອດຄືກັນ. ຖ່າຍຄລິບຫາກໍໄດ້ 10 ນາທີ. ກຳລັງຄຶ່ງພີ່ນ້ອງເອີຍເນາະ. ແລ້ວກໍຈະເອົາແມັດແທກນຳຫຼັງ. ມັນຈະເຫັນຮູບເດ້ ຮູບຊົງມັນເນາະ. ແມ່ນວ່າມັນຊິເປັນຫຼ່ຽມໄປໄດເນາະ. ເອົາຄ່ອຍມາຕອກນີ້ຢູ່. ໂອ້ ຕອນນີ້ມັນຍາວເລີຍ ເພິ່ນແບ່ງໃຫ້ ຖືວ່າດີແລ້ວ. ແມ່ນ ຫຼາຍໝ່ອງຫຼາຍບ່ອນ ຂໍແບ່ງ ຂາຍໃຫ້. ຖືວ່າກວ້າງຢູ່. ອັນນີ້ຮອດກົກຍຸງພຸ້ນບໍ່ພໍ່ບັດນີ້? ຕອກ ຕອກນີ້ລະ ຕັກອັນ ຕອກລະຫົວ ຫຼັກອັນນະ ມັນຕຶງໆ ກໍໄດ້ບໍ່? ເຮັດເຄັ່ງໆ ເດີພໍ່. ລະວັງເດີ ເລື່ອງຕະປູເດີເນາະ. ດຽວເດີ ພໍແລ້ວ ພໍແລ້ວ ເຮັດເຄັ່ງໆ ເລີຍພໍ່ເອີຍ. ເຮົາຍັງມາຂຸດຫຼັກບັດນີ້ ວັດແທກແລ້ວຂຸດຫຼັກ. ແຕ່ຕົວນີ້ໃຊ້ແຈຕົວນັ້ນ 15 ຫຼັກ 15 ແມັດ. 15 ແມັດ. ເບື້ອງນີ້ບໍ່ພໍ່? ນີ້ ນີ້ ຕົວນີ້ໄປພຸ້ນບໍ່? ແທກລົດແມັດ ເຮັດບໍ່ຈັກ ເຮັດນີ້ 15 ແມັດ. ສີວາກາພໍ່ວ່າ 15 ແມັດ. 15. ດຽວລູກຊິແທກເບິ່ງເດີ. ແທກເບິ່ງ ເຮົາແທກເຂົາເຮັດທາງຄືບໍ່ຜິດ. ໂດຍ. ແທກເບິ່ງດູ. ຕົວນີ້ຍາວເຕີບຢູ່ຕົວນີ້. ແມ່ນ. ອັນນີ້ມັນຕ້ອງຂອດ ກວ້າງຢູ່ ປະມານ 20 ພຸ້ນຈັກ ບໍ່ 20 ກໍ 10 ປາຍນະ 15 ແມັດພຸ້ນຈັກ. ບໍ່ແມ່ນເສົາໄຟຟ້າເນາະ ຫຼັກແຫຼມມັນຢູ່ນີ້ເນາະ. ອັນນີ້ເຄີຍທາງນ້ຳສ້າງບໍ່ພໍ່? ນ້ຳສ້າງ ເຄີຍທາງນ້ຳບາດານບໍ່? ນ້ຳສ້າງບາດານມັນເກົ່າແລ້ວ. ນ້ຳບໍ່ໄຫຼບໍ່? ໄຫຼຢູ່ ຫາກມັນເພແລ້ວກໍປະ. ມັນເພກໍເລີຍປະ. ແມ່ນ. ເອົ້າ ບໍ່ແມ່ນຫຼັກແຫຼມພຸ້ນບໍ່ພໍ່? ຮະ? ບໍ່ແມ່ນຫຼັກແຫຼມພຸ້ນບໍ່? ຮະ ແຈຊິນີ້ບໍ່? ແຈປະເຕ ແຈປະເຕ. ເອົ້າ ບໍ່ແມ່ນຫຼັກອັນແດນຕົວນີ້ບໍ່? ເອົາແຈຫົວຕົວນີ້ ນີ້ ນີ້ ແຈຫົວຕົວນີ້ ນີ້ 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 ມັນຮອດຕົວນີ້ແລ້ວ ນີ້ ເອົາແຈຫົວຕົວນີ້ໂລດ. ນີ້ ນີ້ນັ້ນ ເພາະມັນຊື່ຢູ່ເດ້ ມັນເຮັດ ນີ້ນັ້ນ ແຈບ່ອນນັ້ນ ທັກໆ ບ່ອນນີ້ ແລ້ວກໍດຶງໄປພຸ້ນເອົາ ນີ້ນັ້ນ. ມັນຕ້ອງມາຝັ່ງນີ້ແຫຼະວະ ຝັ່ງໂຄງຍົມພີ້ແຫຼະວະ. ບໍ່ເອົາທາງນີ້ບໍ່? ບໍ່ ກົງຍົມຢູ່ທາງນັ້ນ. ນີ້ ນີ້ ມັນ ຕົວນີ້ມັນແດນນີ້. ເອົາຍົມເປັນແດນເລີຍ. ຄິດວ່າເສົາຕົວນີ້ເປັນແດນແນ່. ແລ້ວເອົາຕົວນີ້ ບັດຄັນເທົ່ານັ້ນ ມັນຄົດອີກ ເອົານັ້ນມາຕາມຕົວນັ້ນເລີຍ ນັ້ນ ຕາມຫຼັກແດນຕົວນັ້ນ ຫຼັກແດນຕົວນັ້ນ. ເອົາຫຼັກໜຶ່ງມາຕອກໃສ່ອັນ ແມ່ນແລ້ວ ໄປຕອກໃສ່ໝ່ອງນີ້. ພໍແລ້ວ. ພໍແລ້ວ ແຄ່ນັ້ນພໍແລ້ວ. ມັນຫຼັກຕົວນັ້ນແລ້ວ ຄືຫາຫຼັກມາຕອກແຖວນີ້ເລີຍ ຈະນີ້ມັນຈະງ່າຍ. ຕອກກໍໄດ້ແລ້ວ ຕົວນີ້ຂອງ ເຮົາຮູ້ແລ້ວເນາະ ເຮົາຈົດແລ້ວຕົວນີ້ໄດ້. ອໍ ຮຽບຮ້ອຍ ຢູ່ນຳແມ່ກັນແລ້ວຕົວນີ້. ໂດຍ ໂດຍ ໂດຍ. ຄັນເຂົາມາແທກ ເຂົາເບິ່ງໃນປຶ້ມຢູ່ຕະຫຼອດ. ໂດຍ ໂດຍ ໂດຍ. ເສຍເງິນ ເສຍເງິນເລີຍເດ້ຕົວນີ້ເດ້. ໂດຍ ໂດຍ. ໂລກໍໄດ້ຕົວນີ້ໄດ້. ຂໍຕົວນັ້ນລະຍະແລ້ວ. ໃສ່ພໍ່ບັດນີ້. ໂອ້ ພີ້ບໍ່? ແມ່ນບໍ່ນີ້? ໝ່ອງນີ້ເດ້ນີ້ ເຮົາມາຊື້ກັບຫຼານ ມາກັບລົດນີ້. ອໍ ອັນນີ້ແດນໃຜພໍ່ຕົວນີ້ ຄືມີຫຼັກແດນບໍ່? ນີ້ຫຼັກແດນກັບເຮືອນຫຼັງນີ້ເດີ. ແມ່ນແລ້ວ. ອໍ ນີ້ເດ້ ນີ້ ນີ້ ນີ້ຫຼັກນີ້ ນີ້ ນີ້ ມັນຫຼັກແລ້ວຕົວນີ້ ມັນມີຫຼັກແລ້ວ ເນາະ. ແລ້ວກໍດຶງສຸດຫຼັກນີ້ກໍ ຈົນໃນເທົ່າຄັນຈົນຫຼັກນີ້ເທີ. ຢ່າມັນຕ່ຳນະເທື່ອມັນ ເກີຍປະຕາມ ມັນຕະຕາມ ຕະຕາມປະປະເຕ ບໍ່ຕ່ຳດອກ. ຂອງຫຼັກມັນມີ ສຽງມານີ້ກໍໄດ້ນີ້ ມັນບ້ຽວລົງເດ້ ອອກສຽງມານີ້ກໍໄດ້ນີ້. ມັນສະຫຼຽງ ເອົາຫຼັກເລີຍບໍ່? ມັນຈະງ່າຍເນາະ. ເອົາຫຼັກລົງງ່າຍ. ເອົານີ້ຫຼັກເປັນຫຼັກແດນເລີຍ. ຂອງເຂົາແທກ ຂອງເຂົາແທກເສຍເງິນເລີຍຕົວນີ້ນະ. ຖືກແລ້ວ ຖືກແລ້ວ. ນີ້ ເອົາຕອກລະ ກ່ຽວຫັ້ນເລີຍ. ບໍ່ມີໄມ້ບໍ່ລະ ຫາໄມ້ມາສັກຫຼັກແລ້ວກໍກ່ຽວໃສ່ເຊືອກ. ເອົາຄືນໃຫ້ເດ້ ໃສ່ຫຼັກຕົວນັ້ນ ເດ້ ນັ້ນ. ມາຕອກ ຊື່ແລ້ວ ຊື່ແລ້ວ ຊື່ແລ້ວ. ມັນສຽງຊັ້ນບໍ່? ຂອດໃຫ້ເລີຍ ຂອດໃຫ້ເລີຍ. ຂອດຕົວນີ້ ຂອດຕົວນີ້ ເອົາຫຼັກກ່ອນ. ຂອດກ່ຽວໃສ່ກໍໄດ້. ບໍ່ ມັນຕ່ຳໂພດ. ວ່າຕ່ຳຈັ່ງນະ ບໍ່ ໂອ້ຍ ຕ່ຳ ຕ່ຳກໍໄດ້ ໄປໂລດ ໄປໂລດ. ຮູ້ກັນຢູ່ແລ້ວວ່າໝ່ອງນີ້ເນາະ. ມັນມີຫຼັກແດນ ຜູ້ຫຼັກແດນ ອັນນີ້ເຂົາໝາຍຂ້າງໃນໄດ້ຕິເດີ. ໂດຍ ໂດຍ ຊື່ແລ້ວ. ໂດຍ ໂດຍ ໂດຍ. ມັນມີຫຼັກແດນຢູ່. ມີຫຼັກແດນນີ້ເດ້ ເຂົາຜູກແລ້ວ. ຕົງນັ້ນ ຕົງນັ້ນກໍມີຫຼັກເດ້. ເສື້ອເຮົາມັນຄືເປັນແບບນີ້ເນາະ. ຂອງຕົວນັ້ນກໍຫຼັກ ຕົວນີ້ກໍຫຼັກແລ້ວເດ້. ທາງນັ້ນບໍ່ໄດ້ມີຫຼັກບໍ່ ທາງນັ້ນນະ? ບໍ່ ບໍ່ມີ ບໍ່ມີ ບໍ່ມີ. ເຂົາພັງໄມ້ຕົວນັ້ນ. ອັນຕະເຈ ອັນຕະອິດ ຕົວອັນໃຫຍ່ນີ້ຕຸກຕະ. ອັນຕະບ່ອນອັນຫຼັກໃຫຍ່ທີ່ໃນຫຼັກ ແລກແດນເຈາະເຈີ. ຕັ້ງຕະນ້ອງ. ເອົາແນ່ ເຕີບິນ. ອາຍາລະພໍ່ ດຶງເດີພໍ່. ຄັນເອົາຢູ່ພຸ້ນໝ່ອງນີ້ກໍຊິບໍ່ມີ. ເອົາແນ່ ຕົວນີ້ເດ້ ຄັນເຂົ້າມານີ້ເຮັດແນວໃດຕົວນີ້ ເອົາ ເຈົ້າໄດ້ເສຍເງິນຕົວນັ້ນອີກ. ແມ່ນແຫຼະ. ອັນນີ້ມັນຮຽບຮ້ອຍແລ້ວ. ອັດຢູ່ ອັດ ຢູ່ ອັດປະຈຸລັກເຕີ ປະລັກເຕເລີ. ໂຍນໄປສຽງພີ້ກໍໄດ້ ສຽງພີ້ກໍໄດ້ນີ້. ສຽງໄປຊີ້ກໍໄດ້. ເອົາໄປຕາມເຊືອກແລ້ວເຮົາກໍໄດ້. ເຂົາມີເຂົາໝາຍຂ້າງໃນແລ້ວ. ໂນ. ຖ້າຊິວ່າໄປລັດໃຫ້ມັນກໍບໍ່ ມັນຊິບໍ່ນັ້ນເດ້. ແມ່ນແຫຼະ. ທາງນັ້ນຢ່າມັນ ລັກໄມ້. ເຕີ ຄືແລ້ວບາດນີ້ພໍ່ເອີຍ. ຊິໄດ້ນີ້ ກວ້າງຢູ່ພີ່ນ້ອງເອີຍເນາະ. ຜູ້ທາງພໍ່ລາວສີບະກະຍ່າງໂຍກມາໄດ້ພີ່ນ້ອງເອີຍ. ວ່າໃສ່ແມ່ນຢູ່. 17 ນີ້ ເອົາໃສ່ເບິ່ງດູແມ່ນ. 17 ແມັດບໍ່ເບື້ອງນີ້? 7 ແມັດຕົວນີ້ ເບື້ອງນັ້ນ 15. ຕົວນັ້ນ 15 ຕົວນີ້ 17. ດຽວເຮົາຊິຖ່າຍໄກ ເຈົ້າ 15 ແລ້ວ ແມ່ນແລ້ວ ເບິ່ງເຊືອກກັນໄດ້ພີ່ນ້ອງເນາະ ມັນຈາກ ມັນທາງເຂົ້າໄປອອກໄປອອກມາ ແລ້ວກໍໜຶ່ງມາພຸດ ວັນນີ້ເນາະ ໂອເຄຢູ່ເນາະ ມັນກໍເປັນຫຼ່ຽມນັ້ນຢູ່ເນາະ ມັນກໍເປັນຫຼ່ຽມສີ່ມົນທົນຢູ່ ເກືອບສີ່ມົນທົນຢູ່. ຫາຕົວສັ້ນຕົວຍາວແລ້ວ ບໍ່ເປັນຫຍັງພໍ່ເອີຍ ບໍ່ເປັນຫຍັງພໍ່ເອີຍ. ແມ່ນແລ້ວ ເພາະວ່າເຮົາກໍແບ່ງເປັນທາງນຳເດ້ ແບ່ງທາງໃຫ້ເພິ່ນທ່ຽວນຳ. ຈົດວ່າຂ້າງນີ້ຈັກແມັດ ຂ້າງນີ້ຈັກແມັດ ໂດຍ ຂ້າງນັ້ນຈັກແມັດ ແລ້ວກໍຂ້າງນັ້ນຈັກແມັດ. ໂດຍ ມັນກໍຊີ້ແຈງຄືເກົ່າ. ໂດຍ ຕ່າງແຕ່ວ່າມັນຊິບໍ່ສ່ຳກັນຊີ້. ແມ່ນ ບໍ່ເປັນຫຍັງ. ອັນນີ້ເຮົາກໍໃຫ້ເພິ່ນແບ່ງ ພໍ່ເພິ່ນກໍແບ່ງໃຫ້ເພິ່ນທ່ຽວທາງເດີ. ເອົາແທກເບິ່ງບັດນີ້. ເບິ່ງຕົວນີ້ ຕົວນີ້ແທກເບິ່ງຕົວນີ້ ຕົວແມັດຕົວນີ້ ແມັດກັບແມັດອັນນີ້ເດ້ເນາະ. ນີ້ເອົາແມັດແທກໂລດບັດນີ້. ມັນ 5 ແມັດ. ເອົາແທກບ່ອນໃດກ່ອນ? ເອົາບ່ອນນີ້ໂລດ ນີ້ລາວເປັນ ບ່ອນນີ້ກ່ອນ ເລີ່ມເລີຍ ບ່ອນນີ້ເລີຍ. ອ່ະ ມານຸ 4 ແມັດປາຍນີ້. ເອົາທາງໜ້າເນາະ. ຊຸດໂລດເນາະ. ດຶງສຸດເລີຍ ດຶງສຸດແລ້ວລັອກເລີຍ. ຫາກໄມ້ສັກໄວ້. ມັນສັ້ນເນາະ. ແມັດ 5 ບໍ່? ແມັດແທກໄມ້ເນາະ. ໄປ ບາດນີ້ ຈັກແມັດກະຫັ້ນ? 5 ແມັດ. 5 ແມັດ. 5 ແມັດ. ເອົາ 10. 10 ຫາບໍ່ມີ 10 ເນາະ ປະມານ 15 ດີໄປຈັກນີ້. 14 ຕົວນີ້ 14. 14 ເອົາພໍ 14 ເອົາບາດນີ້. ເຮົາແທກ 14 ເຮົາແທກຈັກແມັດ? 13 13. ແນ່ໆໆໆ ຄັບ ເອັດ 10 ເທົ່າໃດ? 14. 4 ແມັດ 16 ເນາະ. 14 ບໍ່? ແນ່ ຖືກ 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 ຖືກ. 14 ແມັດ. ຕົວນີ້ກໍ 15 ຕົວນີ້ 14 ແມັດເນາະ. 14 ຕົວນີ້. 14 ແມັດ. ຕົວນີ້ 15 ຕົວນີ້ເຮົາແທກຫັ້ນ ມັນຈະແທກເບິ່ງ. ລອງແທກເບິ່ງ. ອັນນີ້ຖືກ ທາງໜ້າ 14. ເຮົາແທກ 14 ກັບ 14 ຕົວນີ້ເອົາ. ໂດຍ ໂດຍ. ກະຖືກເວີຍ. ໂອ້ ຊ່າງ ໂຍກທຳມະດາເນາະ. ໂຍກທຳມະດາເດ້. ວິສະວະກະ ວິສະວະກະ. ທາງໜ້າ 14 ພີ່ນ້ອງເອີຍເນາະ. ທາງຂ້າງນີ້ ທາງຂ້າງນີ້ເບິ່ງກ່ອນ. 10 ເນາະ. ດຽວບໍ່ນຸ່ງ ພົກມາອີກເລີຍເດີ. ໂດຍ. ລົງຍາວອອກ. ເພິ່ນວ່າເບິ່ງນີ້ 15 ວ່າຊັ້ນ. ເອົາ ຊິເປະບໍ່ບາດນີ້? ເອົາໃສ່ຫຼັກຕົວນີ້ເນາະ. ແມ່ນ. ໃສ່ຫຼັກແດນເລີຍ ເນາະ. ແມ່ນ. 14 ຄືກັນບໍ່? ພໍດີບໍ່? 4 ແມັດ 80. 14 ແມັດ 80. 14 ແມັດ 80 14 ແມັດ 80 ເນາະ. ແມ່ນ. 14 ແມັດ 80. 14 80 ເຊັນ. ເບິ່ງນີ້ບາດນີ້ ອາດຈະຫຼັກແດນໄດ້ບໍ່ນ້ອງເອີຍ? ເນາະ. 10. 14 14 ກວ່າ. 14 ກວ່າອີກບໍ່ນີ້ເນາະ. ທີນີ້ກໍເທົ່ານັ້ນແຫຼະ ມັນໄດ້ອົງນີ້ ກໍ 10 ເນາະ ໂອເຄເນາະ. ແມ່ນ 10 ຕົວນີ້ ເອົາຕົວແດງໆໂລດນະ. 10 ເທົ່າໃດວະ? 100 ແມັດ. 140. ແມັດ 20 ແມັດ 40. 50. 50. ເທົ່າໃດວະກິນ 16 10 ເນາະ. 10. 11 11 ແມັດ. 11 ແມັດ 50. ແມ່ນ ເນາະ. ໂດຍ. 11 ແມັດ 50. 11 ແມັດ 50 ທາງນີ້ເນາະ. 11 ແມັດ 50 ເຊັນເນາະ. ແມ່ນ. ເບິ່ງນີ້ບາດ. ທາງນີ້ເພິ່ນວ່າ 17. ບໍ່ 7 ບໍ່? ເພິ່ນໂຍກວ່າ 17 ວ່າຊັ້ນ. 10 ເນາະ. ແມ່ນ 10. ຊິສ່ຳກັນນັ້ນແຫຼະ. ໃຫ້ມັນຈະຍາວກວ່າໝູ່ ຄົນເຊື່ອ. 15. 16 17 ຖືກແລ້ວ. ແນ່ນອນອີ່ຫຼີ 17 ດີຈັງນີ້ເນາະ. ເຮັດ 17 ດີບໍ່? ຈະກູ້ໆ ບາດນີ້. 15 15 ໄດ້ພໍໄດ້. 15 ບໍ່? ຈັກແມັດວະ? ອັນນີ້ 10 15 ຕົວນີ້ກໍ 16 17 ວ້າວ 90 ແມ່ນ 2 ແມັດຫັ້ນ. ມັນເທົ່າໃດວະ? 15 ນີ້ 15 ນີ້ ມານີ້. 16 ແມັດກັບອີກອັນ 90 ເຊັນ. ເອົາອີກໜ້ອຍໜຶ່ງ ອີກ 10 ກໍຖືກຕ້ອງ. ເປັນ 17 ເນາະ. ແມ່ນ. ເກືອບ 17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 . ຂະຫຍາຍອອກອີກໜ້ອຍໜຶ່ງ ມັນ 17 ເລີຍ. ແມ່ນ ອີກ 90 ອີກ 10 ເຊັນ. ໃຫ້ມັນເຕັມໜ່ວຍບໍ່ຈ້ະ? ໃຫ້ມັນເຕັມໜ່ວຍເດ້. ເລກກົມໆ ເລີຍ. ມັນຈັ່ງໄລ່ງ່າຍກວ່າເນາະ. ແມ່ນ. ອັນນີ້ກໍ 14 ກັບ 80. ເອົາ ໃຊ້ອັນໃນບ້ານເພິ່ນມາແລ້ວບໍ່? ຍັງບໍ່? ບໍ່ ທາງນີ້. ໃຊ້ທາງໂນ້ນລາວບໍ່ຢູ່ບໍ່? ເມືອເອົາຫຼັກ ເມືອເອົາຫຼັກ. ເອົາເມືອເອົາຫຼັກບໍ່? ທາງຫຼັກ. ເອົາ ມາສະຫຼຸບກັນພີ່ນ້ອງເອີຍເນາະ ຂ້າງນີ້ນະ ຂ້າງນີ້ເທົ່າໃດກໍແທກຢູ່ນີ້? 14. 14 ເນາະ. 14 ກັບ 10 ຂ້າງນີ້ 14 ຂ້າງນັ້ນ 4 8 10. ອັນນັ້ນເທົ່າໃດວະ? 14 14 8 10 ເຊັນ. ເທົ່ານັ້ນເນາະ. ແມ່ນ. ຕົວນີ້ 12 5 12 11 ຕົວນີ້ 11 50 11 ກັບ 5 50 ເຊັນ. ຕົວນີ້ເກືອບ 17 ຕົວນີ້ເນາະ. ແມ່ນ ເບື້ອງນີ້ເກືອບ 17. ທາງພຸ້ນ 12 ນີ້ເນາະ ແມ່ນບໍ່? ເບື້ອງນັ້ນ 11 ກັບ 50 ເຊັນ. 51. ເບື້ອງຫຼັງ 50 11 ກັບ 50 ເຊັນ. ແມ່ນ. ທາງຫຼັງ 12 ເຂົ້າເນາະ. ມັນຊິເປັນຊິນະ ເອົາໄປຊິ ຊິກວ້າງເບື້ອງນີ້ ເບິ່ງ ຖືວ່າປຸກເຮືອນໄດ້ ໂອ້ ຫຼັງໃຫຍ່ເຕີບຢູ່. ແມ່ນ ຖືວ່າດົງໃຫຍ່ເຕີບເນາະ. ແລ້ວກໍມີໝ່ອງທີ່ ໂອ້ ຄັກຢູ່ເນາະ. ນີ້ແຫຼະພີ່ນ້ອງ ປະມານນີ້. ຮະ ແຕ່ຝຸ່ນເອົາອອກໃຫ້ກໍໄດ້. ເອົ້າ ຄັນຊິວ່າຖະໜົນກໍເອົາຮົ້ວຕົວນັ້ນອອກເດ້. ເຈົ້າຢ່າວ່າແຕ່ຮົ້ວເຮືອນເພິ່ນເດ້ ຖ້າເພິ່ນຈະເຂົ້າເບິ່ງນີ້ ພີ່ນ້ອງ ດຽວວ່າແສງສຸດທ້າຍມັນບໍ່ໄກ ກວ້າງຢູ່ໄດ໋ ພີ່ນ້ອງເນາະ. ຖືວ່າກວ້າງເຕີບຢູ່ພີ່ນ້ອງເນາະ. ຕອນນີ້ກໍມັດ ຖືວ່າສະຫຼຸບພີ່ນ້ອງເນາະ. ຖືວ່າຫຼາຍ ໂຕ ພີ່ນ້ອງເນາະ ມີແຕ່ວ່າລໍຕິດຕາມນຳກັນ ຄືທາງນາຍບ້ານເພິ່ນຍັງບໍ່ທັນໄດ້ມາ ແຕ່ວ່າເລື່ອງລາຄົງລາຄານີ້ກໍທາງພໍ່ເພິ່ນວ່າ 6 ລ້ານຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ຕ່າງຊິຊ່ອຍກັນພີ່ນ້ອງເອີຍ. ພີ່ນ້ອງເນາະ ອັນນີ້ເບິ່ງເກືອບ 17 ແມັດ ພີ່ນ້ອງ 11 ແມັດກັບ 50 ເຊັນ. ອັນນີ້ກໍ 14 ແມັດກັບ 14 ແມັດ. ເບື້ອງນັ້ນກໍ 15 ແມັດກັບອີກ 80 ເຊັນ ພີ່ນ້ອງເອີຍເນາະ. ວ່າຊະພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເດີພີ່ນ້ອງເດີເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ. ຈັ່ງໃດກໍລໍຕິດຕາມນຳກັນພີ່ນ້ອງເນາະ. ມີແຕ່ວ່າລໍທາງນາຍບ້ານເພິ່ນມາເຊັນເອກະສານ ແລະ ທາງບ່າວສາລີຊິໄດ້ຖ່າຍເອັມວີອີກເທື່ອໜຶ່ງພີ່ນ້ອງເນາະ. ລຳລາໄປກ່ອນເນາະ. ສຳບາຍດີເດີພີ່ນ້ອງເດີເນາະ. ສຳບາຍດີພີ່ນ້ອງເອີຍ.